ອັນນີ້ເຮືອນນອນເດ້ ບໍ່ແມ່ນວ່າເຮືອນຄົວເດ້ພີ່ນ້ອງເອີຍ ເຮືອນນອນເດ້. ຢູ່ທາງເຂດນີ້ນີ້ ເຂົາຈະເຮັດແຕ່ໄຮ່ພີ່ນ້ອງ ຈະບໍ່ມີນາເດີ ເພາະວ່າ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະ. ຕອນນີ້ບ່າວໂນດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານຕໍ່ເຮືອພີ່ນ້ອງເນາະ. ໝູ່ບ້ານຕໍ່ເຮືອຈະເປັນໝູ່ບ້ານທີ່ວ່າໃຫຍ່ ແຕ່ວ່າຫວ່າງບ່າວໂນດຢູ່ນີ້ຈະເປັນຄຸ້ມອີກຄຸ້ມໜຶ່ງພີ່ນ້ອງ ຫຼືວ່າຊຸມຊົນບ້ານເພິ່ນເນາະ. ເອົາ ໄປເບິ່ງບັນຍາກາດນຳກັນພີ່ນ້ອງເອີຍ. ຕົວນີ້ຈະເປັນສາຍນ້ຳ ຫຼືວ່າແຫຼ່ງນ້ຳທຳມະຊາດ ທີ່ວ່າມັນຈະໄຫຼໄປໃສ່ຫຼາຍໝູ່ບ້ານພີ່ນ້ອງເນາະ ໄຫຼໃສ່ຫຼາຍໝູ່ບ້ານ ເປັນແຫຼ່ງນ້ຳສຳຄັນຂອງຊາວບ້ານເຂົາເຈົ້າ ເອົາໄວ້ຫາຢູ່ຫາກິນພີ່ນ້ອງເນາະ. ຫາຢູ່ຫາກິນ ນ້ຳໃຊ້ຕ່າງໆ ກໍເອົາມາຈາກນີ້ພີ່ນ້ອງເນາະ. ບາງຄອບຄົວທີ່ວ່າບໍ່ມີນ້ຳລິນ ບໍ່ໄດ້ຕໍ່ນ້ຳລິນມາແຕ່ຫົວພູ ເຂົາກໍມາໃຊ້ນ້ຳຢູ່ນີ້ພີ່ນ້ອງເນາະ. ຫາປາຢູ່ນີ້ ໃຊ້ນ້ຳຢູ່ນີ້ ຊັກເຄື່ອງຢູ່ນີ້ພີ່ນ້ອງ ຕ່າງໆ ເຮັດຕ່າງໆນະ ຢູ່ຫວ່າງນີ້ເລີຍ ຂອງຊາວບ້ານເຂົາເຈົ້າ ເປັນແຫຼ່ງນ້ຳທຳມະຊາດເດ້. ນ້ຳອັນນີ້ຈະໄຫຼຕະຫຼອດປີພີ່ນ້ອງ ຢູ່ທາງເຂດນີ້. ນ້ຳນີ້ຈຸດກຳເນີດມາແທ້ໆນີ້ແມ່ນໄຫຼມາແຕ່ປະເທດຫວຽດນາມເນາະ ໄຫຼມາແຕ່ປະເທດຫວຽດນາມພຸ້ນແຫຼະ. ຖ້າວ່າຖືກຊ່ວງຝົນ ຫຼືວ່ານ້ຳຫຼາກນ້ຳຫຼາຍ ນ້ຳມັນຈະລົ້ນຕາຝັ່ງພີ້ແຫຼະພີ່ນ້ອງ ຫວ່າງບ່າວໂນດຢືນພີ້ແຫຼະເນາະ. ເອົາ ດຽວໄປເບິ່ງບັນຍາກາດຊົນໆບ້ານນຳກັນພີ່ນ້ອງ. ໝູ່ບ້ານນີ້ກະເປັນໝູ່ບ້ານທີ່ວ່າໃຫຍ່ ແຕ່ວ່າຫວ່າງບ່າວໂນດມານີ້ ພາພໍ່ແມ່ພີ່ນ້ອງມານີ້ເປັນຊົນບ້ານເຂົາເນາະ ທີ່ວ່າຊາວບ້ານເຂົາເຈົ້າອາໄສອອກມາຢູ່ພີ້ພີ່ນ້ອງເນາະ. ອັນນີ້ກໍຄືເຄື່ອງຫາຢູ່ຫາກິນຂອງຊາວບ້ານເຂົາເຈົ້າ ເພາະວ່າເຂົາຢູ່ຕາມແຄມນ້ຳແບບຊີ້ນີ້ ເຂົາຈະໃຊ້ຕົວນີ້ເນາະ ໃນການຫາຢູ່ຫາກິນພີ່ນ້ອງ ຊ່ອນປາເນາະ. ທາງບ້ານເຮົາຈະຮ້ອງວ່າສະວິງ ແຕ່ວ່າຢູ່ທາງອັນເປັນຊົນເຜົ່າບຣູນີ້ ຫຼືວ່າທາງຊົນນະບົດເພິ່ນນີ້ ເພິ່ນຈະຮ້ອງວ່າອະນວກເນາະພີ່ນ້ອງເນາະ ອະນວກ. ໄຮ່ເນາະ ເຂົ້າໄຮ່ເພິ່ນ ຮູດແລ້ວລະບໍ່? ເອີ ແລ້ວແລ້ວ ຝົນຕົກສອງສາມມື້ກໍຮູດເນາະ ຢ້ານມັນເຫ່ຍ ຖ້າບໍ່ຮູດນີ້ເຫ່ຍເຕັມທີມໝົດແຫຼະພີ່ນ້ອງເອີຍ ເພິ່ນຕ້ອງໄດ້ຮູດ. ໝາກກະບົກ ເອົາໄປຂາຍບໍ່ນີ້ນະ? ເອີ ອັນຫຍັງກໍ ໝາກກະບົກພາສາບຣູນະ? ລະກາຍ ລະກາຍ ເອີ ລະກາຍ ລະກາຍ ລືມອີກແລ້ວ. ເພິ່ນເກັບມາແລ້ວເພິ່ນພາໄປຂາຍເດ້ພີ່ນ້ອງ. ດຽວນີ້ໂລເທົ່າໃດເລີຍເອື້ອຍ? 2,000. ໂອ້ ໂລ 12,000 ພີ່ນ້ອງເນາະ ລະກາຍ ຕາກແຫ້ງໄວ້ ທ້າຍຝົນຕົ້ນໜາວຈະໄດ້ກິນໝາກກະບົກ. ຖ້າວ່າຢູ່ທາງໄທເພິ່ນກໍຮ້ອງໝາກກະບົກບໍ່ພີ່ນ້ອງ? ບ່າວໂນດກໍບໍ່ຮູ້ຄືກັນເນາະ ເນາະ ເບິ່ງ ຜ່າໄວ້ແບບຊີ້ ຜ່າແບບນີ້ແຫຼະ ນີ້ເດ້ເນາະ ໄດ້ມາແບບນີ້ແລ້ວກະ ໄດ້ມາແບບຊີ້ແລ້ວກະເອົາໄປນັ້ນ ໄປຂາຍ ຂາຍນີ້ແກະເອົາແຕ່ໃນມັນເນາະ. ແກະເອົາແຕ່ອັນນີ້ມັນເນາະ ແກະເອົາແຕ່ໃນອັນນວນທາງໃນມັນນີ້ເນາະ ແລ້ວກໍເອົາໄປຂາຍບັດນີ້ ຂາຍໃຫ້ຫວຽດນາມ ຄົນຫວຽດນາມມາຊື້ເອົາ ໂລ 12,000 ກີບພີ່ນ້ອງເອີຍເນາະ ໂລ 12,000 ກີບ ປະມານ 10 ກວ່າບາດ ປະມານນີ້ແຫຼະ. ໄດ້ຟັນເອົາເທື່ອລະອັນເນາະ. ເຮັດບາດດຽວເລີຍບໍ່ໄດ້ ມັນບໍ່ງ່າຍພີ່ນ້ອງເອີຍ. ຜ່າໂຄ້ງໂລດ ຟັນເອົາເທື່ອລະອັນ ເທື່ອລະອັນ ປອກເອົາ. ເອົາຂະໜົມໄວ້ໃຫ້ລູກ ໃຫ້ເພິ່ນຢາຍລູກເພິ່ນພີ່ນ້ອງ. ເອົາໄວ້ຢາຍລູກເຈົ້າແດ່ເດີ. ກິນໄດ້ເດີ ບໍ່ເປັນຫຍັງ ຢ້ານບໍ່ກ້າກິນ ດຽວຊິກິນໃຫ້ເບິ່ງ. ຂະໜົມນີ້ກະຂອງເສຍພົງເພິ່ນພີ່ນ້ອງ ເອົາມາໃຫ້ບ່າວໂນດຫຼາຍເຕີບ ເພື່ອວ່າເອົາມາຢາຍເດັກນ້ອຍໃນເຂດຊົນນະບົດ ເວລາບ່າວໂນດເຂົ້າໄປໃນເຂດຊົນນະບົດແບບນີ້ເນາະ. ບໍ່ມີຫຍັງກະພໍມີແຕ່ຂະໜົມໃຫ້ເດັກນ້ອຍກິນແຫຼະພີ່ນ້ອງ. ໄປກ່ອນເດີ. ນີ້ແຫຼະ ເຮືອນຊານເພິ່ນຢູ່ໃນເຂດນີ້ ເປັນເຮືອນປະມານນີ້ ເປັນເຮືອນທີ່ວ່າຫຼັງບໍ່ໃຫຍ່ເນາະ. ອັນນີ້ຈະເປັນເຮືອນເດ້ ບໍ່ແມ່ນເຮືອນຄົວພີ່ນ້ອງເອີຍ. ຢູ່ກັນນີ້ສາມຫາສີ່ຄົນ ເຮືອນຊານເພິ່ນນີ້. ບັນຊວນ ສະບາຍດີ. ແກ້ເສື້ອ ແກ້ເສື້ອເລີຍ ອາບນ້ຳມາເມື່ອກີ້ນີ້. ມີແຕ່ຊິໄດ້ເບລີເບີໄວ້ເນາະພີ່ນ້ອງເນາະ ຢ້ານມັນຜິດກົດເພິ່ນ. ເອົາ ອັນນີ້ຈະຄືເຂົ້າໄຮ່ ຊ່ວງນີ້ກະແດດອອກແລ້ວ ຊາວບ້ານເຂົາເຈົ້າຕ້ອງເອົາເຂົ້າມາຕາກປະໄວ້ ມາຕາກປະໄວ້. ຢູ່ທາງເຂດນີ້ນີ້ ເຂົາຈະເຮັດແຕ່ໄຮ່ພີ່ນ້ອງ ຈະບໍ່ມີນາເດີ ເພາະວ່າເຂດບ້ານເຂົາເຈົ້ານີ້ຈະເປັນເຂດພູເນາະ ເຂດພູສູງພີ່ນ້ອງ ເຂດພູດອຍ. ເຮືອນຊານເຂົາເປັນເຮືອນຊານແບບຕົ້ນຕຳຮັບຂອງຊົນເຜົ່າອີ່ຫຼີເນາະ. ເຂົາຈະປຸກຍ້າຍຕາມໄປຕາມຖະໜົນຫົນທາງທີ່ເຮົາຈະເຂົ້າໄປຈຸດສູນບາໂກຫັ້ນ. ແຕ່ວ່າກ່ອນຈະໄດ້ເຮືອນກໍບໍ່ໄດ້ງ່າຍພີ່ນ້ອງ ເຂົາຕ້ອງໄດ້ຂຸດຕີນພູໃຫ້ມັນພຽງສາກ່ອນ ເຂົາຈຶ່ງໄດ້ເຮືອນເນາະ. ຢູ່ທາງເຂດນີ້ເຂົາຍັງຕຳເຂົ້າຢູ່ເດ້. ນີ້ຄືເຄື່ອງສີບູຮານພີ່ນ້ອງເນາະ ເປັນເຄື່ອງສີບູຮານ ເຄື່ອງຕຳເຂົ້າ ເປັນຄົກໄມ້. ຍັງພົບເຫັນຢູ່ໃນເຂດຊົນນະບົດລາວເຮົາ ຢູ່ທາງຊາຍແດນລາວຫວຽດນີ້ຍັງຫຼາຍພີ່ນ້ອງ ແບບຊີ້ຍັງຫຼາຍເນາະ. ແຕ່ວ່າອະນາຄົດບ່າວໂນດກໍບໍ່ຮູ້ຄືກັນວ່າຊິຍັງມີຫຼືບໍ່ ຫຼືວ່າຈະສູນເສຍໄປຕາມການເວລາເນາະ. ຢູ່ໃກ້ໆເຮືອນກໍຈະມີຄອກແບ້ແບບຊີ້ ຄອກແບ້ ຄອກເປັດ ຄອກໄກ່ເນາະ ທີ່ວ່າເພິ່ນເອົາມາປະລ້ຽງໃກ້ໆນີ້. ເອົາ ບັນຍາກາດຊ່ວງນີ້ກໍຊາວບ້ານເຂົາເຈົ້າບໍ່ຄ່ອຍຢູ່ເຮືອນຢູ່ຊານແລ້ວພີ່ນ້ອງ ງຽບໝົດລະເນາະ. ເຂົາໄປອັນພຸ້ນແຫຼະ ເຂົາໄປໄຮ່ໄປສວນພີ່ນ້ອງ ບາງຄົນເຂົາກໍໄປຫາຢູ່ຫາກິນເນາະ. ເຮືອນຊານເຂົານີ້ຂາດຢ່າງດຽວກໍຄືເຂົາຢູ່ລຽບກັບເສັ້ນທາງທີ່ວ່າຈະອອກໄປເມືອງ ຫຼືວ່າຈະເຂົ້າໄປຈຸດຊຸມລາໂກພີ່ນ້ອງ. ບ້ານນີ້ຈະຢູ່ລະຫວ່າງກາງເລີຍ. ຜູ້ມີແດ່ພີ່ນ້ອງ ກໍຊິມີເງິນດຶງໄຟເຂົ້າເນາະ ດຶງໄຟເຂົ້າເຮືອນເຂົ້າຊານໄດ໋ ຜູ້ທີ່ມີຫວາ. ອັນຜູ້ທີ່ບໍ່ມີກໍຈະໄດ້ໃຊ້ໄຟໂຊລາເຊວເນາະ. ນີ້ຫວ່າງຕຳເຂົ້າເຂົາເຈົ້າ. ສະບາຍດີ. ໂອ້ ຕຳເຂົ້າ. ນີ້ຈະເປັນເຂົ້າໄຮ່ນີ້ ໂຕນີ້ຍັງຕຳບໍ່ທັນແລ້ວເດ້ນີ້ ເພິ່ນຍັງຊິມາຜັດອີກພີ່ນ້ອງເນາະ. ນີ້ຫວ່າງຜັດເພິ່ນຢູ່ຫວ່າງນີ້ເລີຍ. ອັນນີ້ເຮືອນບໍ່? ສະບາຍດີ. ອ້າຍຂໍຂຶ້ນໄປແດ່ເດີ. ເຮືອນເພິ່ນພີ່ນ້ອງ ເບິ່ງນີ້ ໂອ້ ເປັນຄັນໄດແບບຊີ້ ແລ້ວຜູກໄມ້ໄວ້ແບບນີ້ເລີຍ. ໂອ້ ເຮືອນຊານເພິ່ນ. ສະບາຍດີ ສະບາຍດີ. ອັນນີ້ເຮືອນເຈົ້າບໍ່? ອັນນີ້ລູກເຈົ້າບໍ່? ນ້ອງສາວ ນ້ອງສາວ ນ້ອງຊາຍ. ອັນນີ້ຈະເປັນເຮືອນເພິ່ນ ແຕ່ວ່າບໍ່ແມ່ນລູກເພິ່ນ. ພໍ່ແມ່ນີ້ບໍ່ຢູ່ແລ້ວ ໄປໄຮ່ໄປສວນໝົດແລ້ວເນາະ. ນີ້ເຮືອນນອນເດ້ ບໍ່ແມ່ນວ່າເຮືອນຄົວເດ້ພີ່ນ້ອງເອີຍ ເຮືອນນອນເດ້. ທາງໜ້າຈະມີເກີຍອອກມາແບບຊີ້ເນາະ ເຮືອນຊານກໍຈະເປັນເກີຍອອກມາແບບຊີ້ແຫຼະ ເອົາໄວ້ແຕ່ງຢູ່ຄົວກິນ ລ້າງຖ້ວຍລ້າງບ່ວງຕ່າງໆ ພີ່ນ້ອງ. ອຸປະກອນເຮືອນຂອງເຮືອນຄົວນີ້ເຂົາໄວ້ຢູ່ນີ້ໝົດເລີຍເນາະ. ທາງໃນຈະເປັນຫວ່າງນອນ ຈະມີເຕົາໄຟເດ້ທາງໃນເຮືອນຫັ້ນເດ້ ເຫັນບໍ່? ເປັນແບບຊີ້ເລີຍເດ້ ທາງໃນຈະເປັນມີເຕົາໄຟຢູ່ຫັ້ນ ເຮັດກິນຢູ່ໃນນັ້ນເລີຍ ນອນຢູ່ນີ້ເລີຍ. ເບິ່ງ ເອົາຂະໜົມໃຫ້ນ້ອງເພິ່ນກ່ອນ. ຈ່າຍແກ້ວ ມາ ຈ່າຍແກ້ວມາ ເອົາຂະໜົມຢາຍນ້ອງເພິ່ນກ່ອນ. ດຽວນີ້ເພິ່ນເອົານ້ອງຢູ່ເຮືອນ ບໍ່ໄດ້ໄປໃສ. ນ້ອງຊາຍ ບ່າວໂນດກໍຖືຂະໜົມມາ ກໍຖືວ່າຄ່ອນຂ້າງຢາກຫຼາຍຢູ່ພີ່ນ້ອງ ແຕ່ວ່າກໍຢ້ານມັນຄ່ຳກ່ອນເນາະ ຟ້າວຖ່າຍແລ້ວກໍກັບເດ້ ເພາະວ່າມື້ອື່ນກໍໄປວຽກ. ອ້າວ ໃຈເດີ ໃຜຕຳເຂົ້າ? ເຈົ້າບໍ່ໄດ້ຕຳເຂົ້າບໍ່? ມີຄົນຕຳເຂົ້າອີກຜູ້ໜຶ່ງ ນ້ອງສາວຕຳເຂົ້າໄປແລ້ວ. ຜູ້ນັ້ນບໍ່ຕຳເຂົ້ານະ ໄປອາບນ້ຳ ອາບນ້ຳແລ້ວ ຕຳເຂົ້າບໍ່ທັນແລ້ວຊ້ຳ ໄປອາບນ້ຳແລ້ວ. ໄປກ່ອນເດີ. ຄົກສາກຢູ່ທາງນີ້ນີ້ຈະເປັນໄມ້ໝົດເລີຍເນາະ. ອັນນີ້ຈະເປັນໄມ້ ເຂົາຮ້ອງວ່າໄມ້ ຈັກເປັນໄມ້ຫຍັງພີ່ນ້ອງ. ໄມ້ເຂົາມາເຮັດຄົກນີ້ຈະເປັນໄມ້ແຕ່ວ່າມີຢາງ ຢາງມັນຈະໜຽວ ແລະມັນຈະອັນນັ້ນ ຈະຄັນພີ່ນ້ອງ ເວລາໃຜໄປຈັບໄປຫຍັງນີ້ ເຂົາປະຕາກແດດໄວ້ມັນແຫ້ງ ເຂົາຈຶ່ງມາເຈາະເອົາເນາະ. ຄົກເຂົາກໍຊິເປັນແບບຊີ້ ຄົກສັ້ນໆແບບຊີ້ເນາະ ຄົກສາກແບບຊີ້ ສາກນີ້ເປັນສັ້ນໆ ເປັນໂອດໂລດພີ່ນ້ອງເນາະ ຈັບກໍຊິງ່າຍກວ່າ. ນີ້ເຂົາຊິເຮັດເປັນອັນກິ່ວໄວ້ ເພື່ອວ່າໃຫ້ມັນຈັບສະດວກສະບາຍນະພີ່ນ້ອງ. ຄັນແມ່ນວ່າເຮົາເຮັດຊື່ເລີຍໃຫຍ່ໆ ຄືທາງຕາໂອຍນີ້ ໂອ້ຍ ເມື່ອຍ ຈັບສອງມືພຸ້ນນະ ຕຳເນາະ ເຈັບມືອີກ. ເອົາ ຍ່າງເລາະໆກ່ອນພີ່ນ້ອງເອີຍເນາະ. ເຮືອນຊານເຂົາເຈົ້ານີ້ຢູ່ໃນເຂດນີ້ ຈະເລາະເຮັດລຽບໄປຕາມອັນນັ້ນ ຕາມຕີນພູເນາະ. ກ່ອນຊິໄດ້ເຮືອນ ໄດ້ຂຸດເຮືອນລົງພີ່ນ້ອງ ຂຸດເປີຍລົງແລ້ວກໍຈຶ່ງໄດ້ເຮັດເຮືອນອີກ. ບັນຍາກາດຊ່ວງນີ້ກໍບໍ່ມີຫຍັງເລີຍພີ່ນ້ອງ ຄືວ່າງຽບເນາະ. ຊາວບ້ານກໍອອກໄປຫາຢູ່ຫາກິນລະ ບາງຄົນກໍໄປໄຮ່ໄປສວນ ຄືບ່າວໂນດເວົ້າຫັ້ນແຫຼະ. ຫວ່າງນີ້ຈະເປັນຫວ່າງທີ່ວ່າເພິ່ນໃສ່ນ້ຳພີ່ນ້ອງ ເປັນເກີຍທີ່ວ່າເຂົາເຈົ້າເຮັດເປັນສະຫຼຸບນີ້ລົງໄປ ເພື່ອໄວ້ອາບນ້ຳແດ່ ບາງຄົນກໍມາລ້າງໜໍ່ໄມ້ເນາະ. ອັນນີ້ມາແຕ່ໄຮ່ ນ້ອງສາວນີ້ເພິ່ນອາຍກ້ອງແຫຼະ ແນ່ນອນ 100% ອາຍກ້ອງ. ໃຫ້ຂໍຖ່າຍໜ່ອຍເດີ. ບັງໜ້າໄວ້ ລ້າງໂລດ ລ້າງໂລດ ບໍ່ເປັນຫຍັງ. ເຂົາເຈົ້າອາຍກ້ອງພີ່ນ້ອງເນາະ. ນີ້ຄືມາແຕ່ໄຮ່ໄດ໋ນີ້ນະ ມາແຕ່ໄຮ່ແລ້ວກໍເອົາໜໍ່ໄມ້ມາພ້ອມ. ສະບາຍດີ. ເອົາ ລ້າງ ລ້າງ ລ້າງ. ໄປຜູ້ດຽວບໍ່ ໄປເອົາໜໍ່ໄມ້ນີ້? ໄປກັບນ້ອງ ໄປສອງຄົນ. ອັນນີ້ເຂົາຮ້ອງໜໍ່ໄມ້ຫຍັງ? ອາບັງຫຍັງອັນນີ້? ບໍ່ຮູ້ຄືກັນ ຕານາງ. ໄປກັບນ້ອງສອງຄົນ ໄປເອົາໜໍ່ໄມ້ມາ. ອັນນີ້ເຂົາໄປຫາເພື່ອວ່າເອົາມາກິນແລງເດ້ພີ່ນ້ອງເອີຍເນາະ. ຢູ່ທາງນີ້ແມ່ນຊິຫາປານີ້ຍາກເນາະ. ປາບໍ່ມີບໍ່ທາງນີ້? ມີຢູ່ບໍ່? ໂອ້ ໃນນ້ຳອັນນີ້ບໍ່? ໃນນ້ຳນີ້ບໍ່ ປານີ້? ຫຼາຍບໍ່? ຫຼາຍຢູ່ເພິ່ນວ່າ ພໍຫາໄດ້. ແຕ່ວ່າໜໍ່ໄມ້ນີ້ກໍຄືເປັນອາຫານຫຼັກໆຂອງອັນຄົນໃນເຂດນີ້ພີ່ນ້ອງເອີຍເນາະ. ມາລະ ມາແຕ່ສວນແຕ່ໄຮ່ ແລ້ວກໍຫາຂອງກິນມາພ້ອມ ເອົາໄວ້ກິນແລງ ຕົ້ມຈ້ຳ ຈ້ຳແຈ່ວ. ສ່ວນຫຼາຍເຂົາຈະຕົ້ມກິນເດ້ ເຂົາຈະບໍ່ໄດ້ແກງນະ ບໍ່ໄດ້ແກງຄືຂອງທາງເຮືອນບ່າວໂນດນີ້ ແກງໜໍ່ໄມ້ບໍ່ຫຍັງ. ທາງນີ້ກໍແກງບໍ່ໜໍ່ໄມ້? ມີແກງຄືກັນບໍ່ ຫຼືວ່າມີແຕ່ຕົ້ມ? ຕົ້ມຢ່າງດຽວ. ເວົ້າພາສາລາວບໍ່ເປັນ. ລາວເວົ້າພາສາລາວບໍ່ເກັ່ງ ຫາກເຂົ້າໃຈເນາະ ເຂົ້າໃຈແຕ່ວ່າເວົ້າບໍ່ເກັ່ງພີ່ນ້ອງ. ເອົາ ເອົາ ນີ້ຄື ຄັນແມ່ນວ່າໃຜເປັນພາສາຫວຽດ ພາສາຊົນເຜົ່າບຣູນີ້ ມາເວົ້າກັບເພິ່ນນີ້ ໂອ້ ສະບາຍເລີຍ. ບໍ່ແມ່ນວ່າເພິ່ນບໍ່ຢາກເວົ້ານຳ ແຕ່ວ່າເພິ່ນເວົ້າພາສາລາວບໍ່ເກັ່ງ. ສາວ ຂອບໃຈເດີ. ຈັບເອົາໝົດ. ຜູ້ນັ້ນເດ້ ບໍ່ເອົາບໍ່? ຂະໜົມ. ອາຍກ້ອງພີ່ນ້ອງ. ນີ້ແຫຼະ ສາວໆໃນເຂດຊົນນະບົດ ຫຼືວ່ານ້ອງໆເພິ່ນຢູ່ໃນເຂດຊົນນະບົດ ອາຍ. ສ່ວນຫຼາຍບ່າວໂນດຖາມເຂົາເຈົ້າເປັນຫຍັງຄືອາຍກ້ອງ ເຂົາວ່າເຂົາບໍ່ງາມ. ແທ້ກະທຳມະດາ ກະບໍ່ໄດ້ເປັນຫຍັງໃດແຫຼະ ບໍ່ມີໃຜວ່າບໍ່ງາມ. ອັນນີ້ຄືງາມແບບບ້ານໆ ສາວບ້ານປ່າພີ່ນ້ອງເອີຍເນາະ. ຢູ່ຂ້າງໃນເມືອງເຮົາກະງາມແບບໜຶ່ງ ຢູ່ທາງເຂດຊົນນະບົດກະງາມອີກແບບໜຶ່ງພີ່ນ້ອງເອີຍ. ນ້ອງສາວ ອ້າຍຖາມຊື່ແດ່ ເຈົ້າຊື່ຫຍັງເຈົ້າ? ເຈົ້ານະ ຊື່ແສງ. ຜູ້ນີ້ເດ້ ຜູ້ເສື້ອດຳນີ້ ຊື່ຊິງ. ຊື່ຊິງ ແສງກັບຊິງ. ໂອ້ ບໍ່ໄດ້ຮຽນໜັງສືແລ້ວບໍ່? ອອກແລ້ວ. ໂອ້ ຮຽນຮອດ ມ.ໃດ? ຮອດ ບໍ່ຮຽນ. ໂອ້ ບໍ່ໄດ້ຮຽນເລີຍ. ໂອ້ ເພິ່ນບໍ່ໄດ້ຮຽນເລີຍພີ່ນ້ອງເອີຍ. ນີ້ແຫຼະກໍຄືຄົນໃນຊົນນະບົດເຮົາເນາະ ເຮັດ ຖ້າແມ່ນເຮົາມາຢູ່ທາງເຂດນີ້ນີ້ ເຮົາຕ້ອງເປັນພາສາເພິ່ນນຳ. ຄືບ່າວໂນດນີ້ກໍບໍ່ເກັ່ງເລີຍ ພາສາບຣູ ພາສາຕີນີ້ ມາແລ້ວລົມກັນບໍ່ຮູ້ເລື່ອງໂລດແຫຼະ ແມ່ນບໍ່? ພາສາຫວຽດກໍໄດ້ບໍ່ທາງນີ້? ຊຸເຈົ້າ ໄດ້ບໍ່? ໄດ້ແຕ່ບລູເນາະ. ເອົາ ນີ້ແຫຼະກໍຄືວິຖີຊີວິດພີ່ນ້ອງເອີຍ ຊາວຊົນເຜົ່າ ຊາວເຂດຊົນນະບົດເຮົາ ກັບມາກະຫາໜໍ່ໝອກໜໍ່ໄມ້ມານຳເນາະ. ອັນນີ້ເຂົາຮ້ອງວ່າອາບັງ ແມ່ນບໍ່? ອາບັງແມ່ນບໍ່? ລ້າງແລ້ວກະເມືອຕົ້ມກິນ. ນ້ຳຢູ່ຫວ່າງນີ້ຫັ້ນ ເປັນນ້ຳທີ່ວ່າເອົາໄປກິນນຳບໍ່? ມີແຕ່ອາບ ມີແຕ່ເປີຍເດີຢ່າງດຽວ. ເອີ ໂອ້ ໂອ້ ອ້າຍໄປກ່ອນເດີ ກິນໂລດ ຂະໜົມມາບໍ່ເປັນຫຍັງ. ເບິ່ງ ອ້າຍຊິກິນໃຫ້ເບິ່ງນີ້ ຂະໜົມມັນບໍ່ເປັນຫຍັງ ອ້າຍກິນໃຫ້ເບິ່ງ. ຢ້ານນ້ອງໆເພິ່ນບໍ່ກ້າກິນຂະໜົມ. ບໍ່ເປັນຫຍັງເດີ ຂະໜົມເດີ ເອົາມາຢາຍໃຫ້ສູ່ກິນຊື່ໆ ບໍ່ໄດ້ເອົາເງິນເອົາຄຳດອກ ໃຫ້ກິນລ້າໆ. ຂອບໃຈເດີ. ໂດຍ ອ້າຍໄປກ່ອນເດີ. ວິຖີຊີວິດເຂົາເຈົ້າກະຊິເປັນແບບນີ້ພີ່ນ້ອງເອີຍເນາະ. ການຫາຢູ່ຫາກິນຕ່າງໆ ກະຊິເພິ່ງພາທຳມະຊາດແບບຊີ້ແຫຼະ. ບໍ່ຄືບ້ານເຮົາພີ່ນ້ອງເນາະ. ຄັນແມ່ນບ້ານເຮົາກະ ຄັນແມ່ນຊິໄປຫາຢູ່ຫາກິນກະບໍ່ໄດ້ ຕ້ອງໄປຕະຫຼາດຢ່າງດຽວ ໃຊ້ເງິນນະ ໄປຕະຫຼາດຕ້ອງໃຊ້ເງິນ. ແຕ່ວ່າຂອງເຂົານີ້ເພິ່ງພາທຳມະຊາດ ໜໍ່ໄມ້ຢູ່ທາງບ້ານເຂົາມັນຫຼາຍພີ່ນ້ອງ. ຢູ່ທາງເຂດນີ້ຖ້າຖືກຊ່ວງໜໍ່ໄມ້ອອກຫຼາຍໆ ເຂົາກະພາກັນໄປຫາມາຂາຍ ເປັນໜໍ່ໄມ້ຕາກແຫ້ງ ຂາຍໃຫ້ຫວຽດນາມເນາະ. ເວົ້າແລ້ວຕອນຊ່ວງນັ້ນກະເປັນສິນຄ້າປະຈຳລະດູການແຫຼະ ທີ່ວ່າຊາວບ້ານເຂົາເຈົ້າ ອັນນັ້ນ ຄ້າຂາຍກັນ. ເອົາ ພີ່ນ້ອງ ໝູ່ບ້ານນີ້ເປັນໝູ່ບ້ານນ້ອຍໆ ໝູ່ບ້ານທີ່ບໍ່ໃຫຍ່ເນາະ ຊົນບ້ານຊະເນາະ. ມີແຕ່ບ່າວໂນດກໍມາຖ່າຍທຳວິຖີຊີວິດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໜ້ອຍໜຶ່ງເນາະ ບໍ່ຫຼາຍປານໃດ. ເອົາ ດຽວຕິດຕາມຮັບຊົມໄປນຳກັນອີກວ່າບ່າວໂນດຈະໄປບ້ານໃດ.